ເຈົ້າ ສະບາຍດີ ມາພົບກັນອີກເຊັ່ນເຄີຍກັບ MK Studio ເຊິ່ງໃນຄລິບນີ້ຈະພາບັນດາທ່ານມາຮຽນຮູ້ພ້ອມໆກັນເນາະ ກ່ຽວກັບການນຳໃຊ້ Google Earth ເນາະ. ເຊິ່ງໃນມື້ນີ້ຈະພາບັນດາທ່ານຮູ້ກ່ຽວກັບເມືອງສານໄຊເນາະ ເປັນຕົ້ນແມ່ນກ່ຽວກັບສະຖານທີ່ທ່ອງທ່ຽວທີ່ສຳຄັນ. ເຊິ່ງໃນຄລິບນີ້ຈະພາບັນດາທ່ານມາເບິ່ງ ມາປຽບທຽບທີ່ນັກຄົ້ນຄວ້າເນາະ ໄດ້ສຳຫຼວດຢູ່ທີ່ໜອງປາເນາະ ແລະ ເຮົາມາປຽບທຽບວ່າ ການນຳໃຊ້ Google Earth ນີ້ເນາະ ກັບນັກສຳຫຼວດໄດ້ສຳຫຼວດກ່ຽວກັບໜອງປາວ່າ ຄວາມກວ້າງຂອງໜອງປາ 1 ກິໂລແມັດມົນທົນແມ່ນຫຼືບໍ່ເນາະ ແລ້ວເຮົາມາປຽບທຽບກັນເບິ່ງ. ແລະ ກ່ອນອື່ນເຮົາເສີດຫາປະເທດລາວ. ຄົ້ນຫາ ຄືປະເທດລາວເນາະ ແລະ ທີນີ້ເຮົາຈະມາເຂົ້າເບິ່ງໃນແຂວງອັດຕະປືເນາະ. ມາພິມເສີດຫາແຂວງອັດຕະປື. ນີ້ຄືແຂວງອັດຕະປືເນາະ ແລະ ທີນີ້ເຮົາຈະມາຮຽນຮູ້ ມາເຂົ້າເບິ່ງໃນເມືອງສານໄຊອີກເທື່ອໜຶ່ງ. ເຂົ້າທີ່ເມືອງສານໄຊ. ເປັນໂຮງຮຽນປະຖົມຂອງບ້ານໂຮງຮຽນ. ເຊິ່ງວ່າໃນຄລິບນີ້ຈະພາບັນດາທ່ານມາຮູ້ກ່ຽວກັບໜອງປາເນາະ ແລະ ດັ່ງນັ້ນເຮົາມາອອກຈາກເມືອງສານໄຊເນາະ ໄປທີ່ໜອງປາ ທີ່ເຂດດອນຕັນນະ. ເຊິ່ງວ່າໜອງປາແຫ່ງນີ້ຕັ້ງຢູ່ເຂດດອນຕັນເນາະ. ເຊິ່ງຂ້າພະເຈົ້າກໍເຄີຍມາທີ່ນີ້ເນາະ ເຫັນວ່າມີຄວາມສວຍງາມ ນອກຈາກນ້ຳເນາະ ນ້ຳແມ່ນຄ້າຍຄືນ້ຳທະເລເນາະ ໃສສະອາດເນາະ ແລະ ຍັງມີຕົ້ນໄມ້ເນາະທີ່ອຸດົມສົມບູນ ແລະ ສຳຄັນທີ່ສຸດແມ່ນມີແຮ່ທາດຕ່າງໆ ເປັນຕົ້ນແມ່ນແກ້ວປະເສີດ ຫຼືວ່າຄຳ ຄຳກໍມີເນາະ. ແລະ ທີນີ້ຈະເຮົາມາວັດແທກເນາະວ່າ ໄລຍະຂອງນ້ອງຟ້ານີ້ ຄວາມກວ້າງຂອງນ້ອງຟ້າສ່ຳໃດເນາະ ຍາວສ່ຳໃດເນາະ. ເຊິ່ງໃນນັກຄົ້ນຄວ້າ ຫຼື ນັກສຳຫຼວດເນາະ ໄດ້ທຳການສຳຫຼວດໃນສະຖານທີ່ແຫ່ງນີ້ ແລະ ເພິ່ນສາມາດສະຫຼຸບວ່ານ້ອງຟ້າມີຄວາມກວ້າງ 1 ກິໂລແມັດມົນທົນເນາະ. ແລະ ດັ່ງນັ້ນເຮົາມາລອງວັດແທກຈາກ Google Earth ນີ້ເນາະ ວ່າມັນຈະລະດັບໃດເນາະ. ແຕ່ທີ່ຈິງ ຖ້າໃຫ້ມັນຖືກຕ້ອງເນາະ ຕ້ອງໄດ້ສຳຫຼວດຢູ່ສະຖານທີ່ດັ່ງກ່າວມາ ມັນຈະແມ່ນຍຳກວ່າເນາະ. ທີນີ້ມັນພຽງແຕ່ເຮົາຈະມານຳໃຊ້ເປັນຂໍ້ມູນອ້າງອີງຈາກ Google Earth ຊີ້ເນາະ ມັນບໍ່ຖືກ 100% ເນາະ. ດັ່ງນັ້ນເຮົາມາວັດແທກກັນເນາະ. ເປັນຫຍັບເບິ່ງນີ້ ເປັນກິໂລແມັດ ກິໂລຕາແມັດ. ມາແທກຈຸດນີ້ເນາະ ຄືຊິແມ່ນຈຸດນີ້ເນາະ ກວ້າງ ເບິ່ງເທົ່າໃດ. ຈຸດນີ້ຖືວ່າ 1 ກິໂລຕາແມັດກັບ 11. ແລ້ວມາເບິ່ງຈຸດນີ້ 1 ກິໂລແມັດກັບ 0.08. ແລ້ວເຮົາມາເບິ່ງຈຸດນີ້ເນາະ. ບໍ່ເຖິງກິໂລຈຸດນີ້. ນີ້ 1 ກິໂລຕາແມັດກັບ 0.2. ຈຸດນີ້ແມ່ນ 1 ກິໂລຕາແມັດເນາະ. ຖືວ່າເຮົາເບິ່ງຂໍ້ມູນຈາກ Google Earth ເນາະ ມັນກະໃກ້ຄຽງກັນເນາະ 1 ກິໂລແມັດກັບສູນຈຸດປາຍເນາະ. ມັນກະລະດັບດຽວກັນ ຖ້າວ່າເຮົາລົງສຳຫຼວດ ລົງວັດແທກຕົວຈິງ ມັນຈະແມ່ນຍຳກວ່າເນາະ. ແລະ ຕໍ່ໄປເຮົາຈະມາແຕ້ມກ່ຽວກັບນ້ອງຟ້າ. ເຮົາຈະລອງແຕ້ມຮູບຂອງນ້ອງຟ້າ. ຕົວນີ້ເຮົາສາມາດຂຽນຊື່ໄດ້. ນ້ອງຟ້າ. ຫຍັບ ແລ້ວເຮົາຈະແຕ້ມທີ່ຈຸດນີ້. ຖືວ່າຮູບຮ່າງຂອງທ້ອງຟ້າກໍປະມານນີ້ນະ ແລ້ວເຮົາສາມາດປ່ຽນສີໄດ້. ຕົວນີ້ເຮົາປ່ຽນສີຂອບຂອງມັນ ເອົາເປັນສີເຫຼືອງ. ຕົວນີ້ເຮົາຈະປ່ຽນສີທະເລ ສີຟ້າ ສີທະເລ ໃສ່ສີທະເລ. ເຮົາສາມາດປ່ຽນຫຼາຍສີໄດ້ ສີຟ້າ. ໂອເຄ ມັນຈະໄດ້ຮູບຮ່າງຂອງທ້ອງຟ້າປະມານນີ້. ຖ້າເຮົາບັນທຶກມັນຈະຢູ່ໃນເບື້ອງຊ້າຍມືນີ້ເນາະ ເຊິ່ງຂ້າພະເຈົ້າໄດ້ແຕ້ມກ່ຽວກັບອ່າງເຂື່ອນເຊກະໝານ. ລອງຄລິກເບິ່ງເນາະ ມັນຈະລິງໄປຫາເຂື່ອນເຊກະໝານ. ມາລອງເບິ່ງ. ມັນຈະລິງໄປຫາອ່າງ. ອ່າງເຂື່ອນເຊກະໝານ. ຕໍ່ໄປເຮົາຈະມາລອງລິງຫາທ້ອງຟ້າທີ່ເຮົາແຕ້ມເບິ່ງນະ. ລິງຫາທ້ອງຟ້າ. ມັນຈະໄປຫາຈຸດສະຖານທີ່ທ້ອງຟ້ານີ້ ບ່ອນເຮົາແຕ້ມມື້ນັ້ນ. ເຮົາສາມາດລົບໄດ້ເນາະ ລົບອອກ ມັນຈະເປັນພາບເດີມ ພາບເກົ່ານະ. ຖືວ່າການປຽບທຽບລະຫວ່າງນັກສຳຫຼວດທີ່ສຳຫຼວດຄວາມກວ້າງຂອງທ້ອງຟ້າເນາະ ກັບການນຳໃຊ້ຈາກ Google Earth ໃນການວັດແທກ ມັນກະຢູ່ໃນລະດັບຂ້າງຄຽງ. ຄຽງກັນເນາະ. ຖືວ່າໃນຄລິບນີ້ກະພຽງນີ້ເນາະ ແລະ ຢ່າລືມຕິດຕາມໃນຄລິບຕໍ່ໆໄປເນາະ ແລະ ເຮົາຈະມາເບິ່ງສະຖານທີ່ຕ່າງໆທີ່ໜ້າສົນໃຈທີ່ແຂວງອັດຕະປື ໂດຍສະເພາະແມ່ນທີ່ເມືອງສະຫວັນໄຊເນາະ. ຂໍຂອບໃຈບັນດາທ່ານທີ່ຮັບຊົມ.